ຖືໄດ້ວ່າເປັນຂ່າວດີໃນລາວ, ບໍລິສັດຜະລິດລົດແບຣນດັງທີ່ມີຊື່ສຽງຂອງປະເທດຍີ່ປຸ່ນ ແລະ ມີຈຳໜ່າຍທົ່ວໂລກ, ໂດຍສະເພາະກໍແມ່ນເປັນລົດທີ່ໄດ້ຮັບຄວາມນິຍົມໃນ ສປປ ລາວ ກໍຄືບໍລິສັດ ໂຕໂຍຕ້າ ທູໂຊ ຄໍໂປເຣຊັນ ປະກາດເນາະ ຕັ້ງບໍລິສັດ ໂຕໂຍຕ້າ ທູໂຊ ແມນູແຟັກເຈີຣີ ເນາະ ລາວຈຳກັດເນາະ ຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນຂອງເຮົານີ້ເນາະ ເພື່ອຈະເປີດເປັນໂຮງງານປະກອບລົດເນາະ ໃນຮູບແບບລະບົບ ເຄດີ ເນາະ ຫຼືວ່າການນຳເຂົ້າຊິ້ນສ່ວນ ແລ້ວກະປະກອບຢູ່ພາຍໃນປະເທດເນາະ ເພື່ອແກ້ໄຂບັນຫາຕົ້ນທຶນ ແລະ ສ້າງສະຖຽນລະພາບໃນການສົ່ງມອບລົດເນາະ ໃຫ້ແກ່ລູກຄ້າ. ກໍຄືເພິ່ນຈະເນັ້ນໃນການຜະລິດປະເພດລົດຍອດນິຍົມໃນລາວຂອງເຮົາ ກໍຄືເປັນລົດກະບະ ແລ້ວກະຈະເປັນລົດແບບຄອບຄົວເນາະ ກໍຄືລົດ SUV ກໍຄື ຟໍຈູເນີ ນັ້ນເອງເນາະ. ໃນການຜະລິດນີ້ ຕາມແຫຼ່ງຂ່າວເນາະ ທີ່ເພິ່ນໄດ້ລະບຸເອົາໄວ້ວ່າ ກໍຄືຈະຜະລິດຫຼາຍກວ່າ 5,000 ຄັນຕໍ່ປີເນາະ, ຄາດວ່າເນາະ ຈະສາມາດສ້າງແຮງງານໃຫ້ກັບຄົນທ້ອງຖິ່ນໄດ້ສູງເຖິງ 150 ຕຳແໜ່ງ ແລະກະສຳລັບການຖືຫຸ້ນເນາະ ຂອງບໍລິສັດ ໂຕໂຍຕ້າ ທູໂຊ ນີ້ແມ່ນ 81 ເປີເຊັນ ແລະກະບໍລິສັດ ໂຕໂຍຕ້າ ລາວ 10 ເປີເຊັນ ແລະ ກຸ່ມບໍລິສັດໂຊກໄຊເນາະ ຖືຫຸ້ນຢູ່ 9 ເປີເຊັນ ກໍຖືໄດ້ວ່າເປັນຂ່າວດີຂອງຄົນລາວເຮົາ. ສຳລັບໃນແຫຼ່ງຂ່າວທີ່ເປັນຂອງທາງເວັບໄຊເນາະ ເພິ່ນກໍໄດ້ອອກມາຢ່າງເປັນທາງການແລ້ວ ແລະ ເຮົາກໍຈະເຫັນໄດ້ວ່າໃນຂອບເຂດຂອງເຂດອຸດສາຫະກຳຂະໜາດໃຫຍ່ໃນ ສປປ ລາວເຮົາ ຖ້າວ່າຈະໄປຕັ້ງໂຮງງານຢູ່ທີ່ເມືອງໄຊທານີ ກໍໜີບໍ່ພົ້ນເນາະ ໃນຢູ່ເຂດພັດທະນາກວມລວມໄຊເສດຖາເນາະ ກໍກິນພື້ນທີ່ໄປສອງເມືອງ ກໍຄືໄຊເສດຖາ ແລ້ວກໍໄຊທານີ ໃນເນື້ອທີ່ 1,000 ກວ່າເຮັກຕາເນາະ ໃນເຂດພັດທະນາກວມລວມໄຊເສດຖາ. ໃນປັດຈຸບັນນີ້ກໍຖືໄດ້ວ່າເປັນເຂດທີ່ມີໂຮງງານບໍລິສັດອຸດສາຫະກຳຂະໜາດໃຫຍ່ເນາະ ທີ່ເຂົ້າມາຕັ້ງ ແລະ ເຂົ້າມາຜະລິດສິນຄ້າຢູ່ພາຍໃນປະເທດ ແລ້ວກໍສົ່ງອອກ ແລ້ວກໍນຳໃຊ້ຢູ່ພາຍໃນປະເທດ. ນີ້ກໍຄືແມ່ນພາບບັນຍາກາດຢູ່ໃນເຂດພັດທະນາກວມລວມໄຊເສດຖາປີ 2026 ກໍເປັນເດືອນກໍລະກົດເນາະ ເປັນພາບລ່າສຸດເນາະ ທີ່ຂ້າພະເຈົ້າເຂົ້າມາບັນທຶກພາບ ແລະ ໃຫ້ທຸກທ່ານໄດ້ເຫັນວ່າໃນເຂດນີ້ເນາະ ບໍ່ມີແຕ່ສະເພາະເນາະທີ່ເປັນໂຮງງານຂະໜາດນ້ອຍຂະໜາດໃຫຍ່ ແລະ ຢູ່ໃນນີ້ກໍຍັງມີອີກຫຼາຍໆພາກສ່ວນ ຫຼາຍໆອຸດສາຫະກຳໃນການຜະລິດ ແລະ ກໍຢູ່ໃນການກໍ່ສ້າງ ແລະ ກໍຍັງຢູ່ໃນການຜະລິດສິນຄ້າສົ່ງອອກ ແລ້ວກໍມີອີກຫຼາຍໆແຫຼ່ງເລີຍເນາະ. ດຽວຈະພາທຸກທ່ານເຂົ້າມາຮັບຊົມ ແລ້ວກໍເຂົ້າມາເບິ່ງຢູ່ພາຍໃນພື້ນທີ່ເນາະ. ຄືດັ່ງທີ່ທຸກທ່ານໄດ້ຮູ້ກັນແລ້ວເນາະວ່າ ເຂດພັດທະນາກວມລວມໄຊເສດຖານີ້ເນາະ ຂຶ້ນຊື່ໄດ້ວ່າເປັນເຂດທີ່ອຸດສາຫະກຳຂະໜາດໃຫຍ່ ແລ້ວກໍເປັນເຂດທີ່ໄດ້ລວບລວມໃນເລື່ອງຂອງໂຮງຈັກໂຮງງານ ແລ້ວກໍເປັນເຂດທີ່ມີການຈ້າງແຮງງານຂະໜາດໃຫຍ່ເນາະ ໃນນະຄອນຫຼວງວຽງຈັນ. ແຫຼ່ງຂ່າວໃນປັດຈຸບັນນີ້ເນາະ ການລົງທຶນຢູ່ພາຍໃນເຂດພັດທະນາກວມລວມໄຊເສດຖານີ້ ກໍຈະມີຢູ່ເຈັດປະເທດທົ່ວໂລກເລີຍ ມີຫຼາຍກວ່າ 100 ບໍລິສັດ ແລ້ວກໍໂຮງງານກໍລວມກັນຢູ່ນັ້ນເລີຍເນາະ. ຫຼັກໆກໍຄືຈະແມ່ນການລົງທຶນຈາກຈີນນັ້ນເອງ ແລ້ວກໍຕໍ່ມາຈະແມ່ນເປັນຍີ່ປຸ່ນ, ລາວ, ສິງກະໂປ, ໄທ ແລ້ວກໍມາເລເຊຍ ແລ້ວກໍລວມຂະແໜງການຕ່າງໆທີ່ມີຢູ່ໃນນີ້ ບໍ່ວ່າຈະເປັນໂຮງງານຜະລິດເສື້ອຜ້າ, ໂຮງງານຜະລິດໂຊລາເຊວເນາະ, ໂຮງງານຜະລິດແບບແປຮູບ ອຸດສາຫະກຳເຄມີເນາະ, ອາຫານສັດ ແລະກໍແປຮູບກະສິກຳນັ້ນເອງ. ແລ້ວກໍລວມເຖິງມີອີກຫຼາຍໆຢ່າງເນາະ ທີ່ມີຢູ່ໃນນີ້ ທີ່ຂ້າພະເຈົ້າບໍ່ໄດ້ກ່າວເຖິງ ແລະ ນອກຈາກນີ້ເນາະ ໃນການຜະລິດດັ່ງກ່າວ ກໍຈະເຫັນໄດ້ວ່າເປັນແຮງງານ ກໍຄືວ່າຈ້າງແຮງງານລາວເຮົາ ແລ້ວກໍຈະມີແຮງງານທາງຕ່າງຊາດເດ້ເນາະ ທີ່ເພິ່ນມາຢູ່ພາຍໃນເຂດນີ້. ອັນນີ້ກໍຄືແມ່ນຖະໜົນຫົນທາງນະຂອງເຂດເລີຍ ກໍຈະແມ່ນກວ້າງຂວາງ. ຫຼັກໆພື້ນຖານໂຄງລ່າງຂອງໃນເຂດພັດທະນາກວມລວມໄຊເສດຖາ ທີ່ເຫັນຢູ່ໃນປັດຈຸບັນນີ້ ແມ່ນເພິ່ນຈະມີການສ້າງຖະໜົນຫົນທາງ ແລະ ມີການແບ່ງເຂດໃນເລື່ອງຂອງໂຊນຕ່າງໆເນາະ ຂອງໂຮງງານ. ຈາກອັນຈຸດນີ້ຈະແມ່ນເປັນຈຸດທາງດ້ານເທິງເນາະ ທີ່ທຸກທ່ານເຫັນທີ່ຂັບລົດເຂົ້າໄປ ກໍຄືຈະແມ່ນຢູ່ພາຍດ້ານລຸ່ມ ກໍຈະແມ່ນເປັນໂຮງງານເນາະ. ເພິ່ນກໍໄດ້ມີການຜະລິດສິນຄ້າຂອງເພິ່ນໃນປັດຈຸບັນນີ້ ກໍຈະມີລົດບັນທຸກສິນຄ້າເຂົ້າອອກໃນແຕ່ລະວັນໃນພາຍໃນເຂດນີ້ນຳ ແລະກໍລວມເຖິງນອກຈາກນີ້ເນາະ ພາຍໃນເຂດກໍຍັງມີເປັນທີ່ພັກເນາະ ໃຫ້ພະນັກງານ ແລ້ວກໍຜູ້ທີ່ເພິ່ນມາເຮັດວຽກຢູ່ພາຍໃນເຂດນີ້ໃນແຕ່ລະວັນ ແລະ ນອກຈາກນັ້ນກໍຈະມີອີກຫຼາຍໆຢ່າງ. ດຽວວິດີໂອນີ້ຈະພາທຸກທ່ານເນາະ ຄ່ອຍໆຂັບລົດ ແລ້ວກໍເຮົາກໍຈະໄປຊົມພາບບັນຍາກາດຢູ່ພາຍໃນເຂດນີ້ ກໍຖືໄດ້ວ່າເປັນອີກໜຶ່ງເຂດໃນນະຄອນຫຼວງວຽງຈັນເນາະ ແລ້ວກໍເປັນອີກໜຶ່ງວິດີໂອເນາະ ທີ່ບໍ່ດົນແລ້ວເນາະ ທີ່ບໍ່ໄດ້ພາທຸກທ່ານມາ ຈົນວ່າ ປັດຈຸບັນນີ້ເຮົາເຂົ້າມາພາຍໃນເຂດກໍຈະເຫັນຕົ້ນໄມ້ຂະໜາດໃຫຍ່ເນາະ ທີ່ພາຍໃນເຂດເພິ່ນປູກເອົາໄວ້ ໂດຍສະເພາະກໍຈະແມ່ນເປັນຕົ້ນຊຳສາເນາະ. ຈະເຫັນໄດ້ວ່າເພິ່ນຈະນິຍົມປູກຕົ້ນຊຳສາເນາະ. ຂໍ້ດີຂອງຕົ້ນຊຳສານີ້ກໍຄືໃຫຍ່ໄວ ເປັນຮົ່ມ, ສອງມາກໍມີຄວາມສວຍງາມນັ້ນເອງ. ແລ້ວອີກຢ່າງເນາະ ຕົ້ນຊຳສານີ້ນະ ກໍຈະເປັນຝຸ່ມ ຄືດັ່ງພາບເຮົາເຫັນເລີຍ. ໃນປີກາຍນີ້ກໍໄດ້ພາທຸກທ່ານມາເທື່ອໜຶ່ງແລ້ວເນາະ ກໍເຫັນໄດ້ວ່າມັນຍັງຕົ້ນນ້ອຍໆຢູ່. ປັດຈຸບັນນີ້ການຂະຫຍາຍເນາະຂອງຕົ້ນໄມ້ປະດັບ ແລະກະການຂະຫຍາຍຂອງໂຮງງານຢູ່ພາຍດ້ານໃນເຂດນີ້ແມ່ນເພີ່ມຂຶ້ນ ກໍຄືດັ່ງພາບທີ່ທຸກທ່ານເຫັນເລີຍ. ອັນນີ້ກໍເປັນອີກໜຶ່ງໂຮງງານເນາະ ເພິ່ນກໍໄກໆໜ້ອຍໆໜຶ່ງເນາະ ຂ້າພະເຈົ້າກໍອ່ານບໍ່ຄ່ອຍຈະຊັດເຈນປານໃດເນາະກັບຊື່ໂຮງງານ ແຕ່ວ່າເພິ່ນມີການຜະລິດສິນຄ້າຂອງເພິ່ນຢູ່ນີ້. ສັງເກດເຫັນລົດບັນທຸກສິນຄ້າເນາະ ກໍຈະແມ່ນຈອດລຽນຢູ່ນີ້ເລີຍ ຍັງແມ່ນສົ່ງອອກກັບໄປຈີນເນາະ. ເຮົາຈະສັງເກດເຫັນຕູ້ຄອນເທນເນີເນາະ ທີ່ມີສັນຍະລັກເປັນຂອງລົດໄຟລາວຈີນ. ແລ້ວກະຢູ່ໃນເຂດພັດທະນາກວມລວມໄຊເສດຖານີ້ ກໍຈະມີເປັນບໍລິສັດລົດໄຟລາວຈີນເນາະ ກໍຄືຢູ່ທາງດ້ານທີ່ເຮົາເຂົ້າມາເລີຍ. ນີ້ກໍຈະມີໃນໂຊນນີ້ກໍຈະແມ່ນເປັນໂຊນຕຶກສຳນັກງານຫ້ອງການຕ່າງໆ ກໍແມ່ນຢູ່ຝັ່ງໃນທາງດ້ານນີ້. ແລ້ວກໍອີກຝັ່ງທາງດ້ານໜຶ່ງຈະແມ່ນເປັນໂຊນຂອງໂຮງງານເນາະ ເພິ່ນກໍຈະມີການຈັດແບ່ງໂຊນກັນ ແລ້ວກໍຈະມີໂຊນທີ່ເປັນເຮືອນພັກ ກໍຈະແມ່ນຫຍັບເຂົ້າໄປໃນຕື່ມອີກເນາະ. ອັນນີ້ໃນສ່ວນທາງດ້ານໜ້ານີ້ກໍຈະແມ່ນເປັນໂຊນຂອງເພິ່ນສ້າງເນາະ ເອົາໄວ້ສຳລັບບໍລິສັດຕ່າງໆເນາະ ທີ່ຈະເຂົ້າມາເຊົ່ານະ ພາຍໃນນີ້ນະ. ເຮົາຂັບລົດເຂົ້າມາຈາກປະຕູໂຂງເນາະ ເຂົ້າມາກໍຈະເຫັນເລີຍ ນີ້ກໍຈະແມ່ນເປັນຕຶກ ມີຢູ່ສາມຕຶກໃຫຍ່ໆເລີຍເນາະ. ທາງຟາກຖັດຕໍ່ມາຈະແມ່ນເປັນຕຶກຂອງບໍລິສັດທາງລົດໄຟລາວຈີນ ກໍຄືທາງລົດໄຟທີ່ເຮົານຳໃຊ້ກັນທຸກມື້ນີ້ແຫຼະເນາະ. ບໍລິສັດສຳນັກງານໃຫຍ່ຂອງເພິ່ນກໍແມ່ນຕັ້ງຢູ່ໃນເຂດພັດທະນາກວມລວມໄຊເສດຖານີ້ເອງ. ນີ້ເດ້ທຸກທ່ານເນາະ ບໍລິສັດທາງລົດໄຟລາວຈີນຈຳກັດນີ້ ຮູ້ສຶກວ່າເພິ່ນຈະປ່ຽນເປັນໂລໂກ້ໃໝ່ເນາະ ຮູ້ສຶກວ່າຈະແມ່ນເປັນໂລໂກ້ໃໝ່ເນາະ ສຳລັບໂລໂກ້ທາງລົດໄຟລາວຈີນນີ້. ຂັບລົດຕໍ່ມາກໍຈະມາເຫັນໃນສ່ວນທີ່ເພິ່ນກຳລັງສ້າງຢູ່ ຟາກທາງດ້ານນີ້ຮູ້ສຶກວ່າເພິ່ນຈະສ້າງເປັນ ເອີ້ນວ່າເປັນໂຊນທີ່ເອົາໄວ້ສຳລັບໃນການຄ້າເນາະ ໃນທາງດ້ານນີ້ນະ ກໍຄືຈັດສັນເອົາໄວ້ສຳລັບຜູ້ໃດເນາະທີ່ຈະເຂົ້າມາໃນການເຮັດຄ້າຂາຍ ເອີ້ນວ່າເປີດຕະຫຼາດ ແລ້ວກະເປີດຊັອບປິງມໍນັ້ນເອງເນາະ ຢູ່ໃນຟາກທາງດ້ານນີ້. ແລະ ຖັດຕໍ່ມາອີກທາງດ້ານໜຶ່ງກໍຈະແມ່ນເປັນພື້ນທີ່ສວນສາທາລະນະເນາະ ຂອງພາຍໃນເຂດນີ້ເອງ. ນີ້ທາງດ້ານນັ້ນກໍກຳລັງສ້າງຢູ່ເນາະ. ດຽວຈະພາທຸກທ່ານຂັບລົດອອກຈາກມຸມນີ້ ເຮົາໄປເບິ່ງອີກທາງດ້ານໜຶ່ງ. ແລະ ຢູ່ໃນເຂດພັດທະນາກວມລວມໄຊເສດຖານີ້ ເພິ່ນກໍຈະມີເປັນໂຮງງານກັ່ນນ້ຳມັນຂະໜາດໃຫຍ່ເນາະ ຢູ່ນີ້ເລີຍ ທີ່ໃນຫຼາຍໆຄັ້ງເນາະ ທີ່ນຳສະເໜີວ່າຢູ່ໃນລາວເຮົາມີໂຮງກັ່ນນ້ຳມັນເນາະ ໂຮງກັ່ນນ້ຳມັນກໍຄືແມ່ນຕັ້ງຢູ່ໃນເຂດນີ້ແຫຼະທຸກທ່ານເນາະ. ຈະສັງເກດເຫັນວ່າຖະໜົນຫົນທາງຂອງເພິ່ນແມ່ນກວ້າງເດ້ ແລ້ວກະຮູ້ສຶກວ່າເສັ້ນທາງດີເລີຍແຫຼະເນາະ ມີການແບ່ງການຈັດສັນກັນຄັກແນ່ເລີຍ. ເຫັນບໍ່ ຟາກທາງດ້ານນີ້ກໍຈະເປັນໂຮງງານທີ່ເພິ່ນຜະລິດກ່ຽວກັບຜະລິດຕະພັນເນາະ ກ່ຽວກັບສິນຄ້າແລ້ວເນາະ. ທາງດ້ານນີ້ກໍຈະມີການແບ່ງກັນເປັນໂຊນໄປ ເປັນໂຊນ ແລ້ວກໍຈະເປັນເຂດເປັນອັນໄປເນາະ. ແຕ່ວ່າຂ້າພະເຈົ້າມັກເນາະ ແອດມິນມັກກໍຄືໃນເລື່ອງຂອງການປູກດອກໄມ້ປະດັບປະດາເນາະ ຂອງເຂດຂອງເພິ່ນນີ້ ຮູ້ສຶກວ່າສວຍງາມດີເນາະ. ໂດຍສະເພາະກໍແມ່ນໃຫ້ມັນກົມກືນກັນກັບພື້ນທີ່ເລີຍເນາະ ເຖິງວ່າຈະເປັນໂຮງງານ ເຂດໂຮງງານຂະໜາດໃຫຍ່ເນາະ ແຕ່ບວກໄປກັບພື້ນທີ່ສີຂຽວເນາະ ກໍຄືປູກຕົ້ນໄມ້ ສ້າງພື້ນທີ່ສີຂຽວໃຫ້ກັບເສັ້ນທາງນັ້ນເອງ. ມັນໃຫ້ຮູ້ສຶກວ່າບັນຍາກາດມັນດີເນາະ ຢູ່ພາຍດ້ານໃນນີ້ ບໍ່ໄດ້ມີກິ່ນຂິວ ຫຼືວ່າມີກິ່ນຫຍັງໃດທຸກທ່ານເນາະ. ເຂົ້າມາໃນນີ້ນະ ອາກາດມັນກໍບໍລິສຸດດີເດ້ ຢູ່ພາຍດ້ານໃນນີ້. ຟາກທາງດ້ານນີ້ກໍຈະແມ່ນເປັນໂຮງງານຂອງຍີ່ປຸ່ນເນາະ ໂຮຢານັ້ນເອງເນາະ ເພິ່ນຜະລິດແຜ່ນດີດຫັ້ນນະທຸກທ່ານເນາະ. ທາງຟາກທາງດ້ານນີ້ ເພິ່ນກໍມາຕັ້ງດົນແລ້ວເນາະ ສຳລັບໂຮງງານນີ້ ເພິ່ນກໍຈະໃຊ້ແຮງງານຄົນລາວເຮົານີ້ເອງເນາະ. ໃນແຕ່ລະມື້ເນາະ ຕອນເຊົ້ານີ້ ຖ້າວ່າຂັບລົດກາຍໄປເສັ້ນທາງຕາດມີໄຊ ເຮົາຈະເຫັນໄດ້ວ່າມີພະນັກງານເພິ່ນມາລໍຖ້າຂຶ້ນລົດເນາະ ເພິ່ນກໍຈະມີລົດຮັບສົ່ງພະນັກງານຂອງເພິ່ນເຂົ້າມາພາຍໃນເຂດເນາະ ມາຮັບມາສົ່ງນັ້ນເອງເນາະ. ສຳລັບທ່ານໃດທີ່ເດີນທາງເຂົ້າມາໃນເຂດ ສຳລັບໂຮງງານໂຮຢານັ້ນເອງເນາະ. ຕົ້ນໄມ້ກໍຖືໄດ້ວ່າສວຍງາມນະ ຈຸດນີ້ຫັ້ນລະແມ່ນຖືວ່າເພິ່ນປູກງາມຫຼາຍເນາະ. ແລະກໍເຫັນໄດ້ວ່າໃນທຸກຄັ້ງເນາະ ທີ່ຂ້າພະເຈົ້າມາກໍຮູ້ສຶກວ່າເຫັນການເຕີບໂຕຂອງພາຍດ້ານໃນເຂດນີ້ ກໍຖືໄດ້ວ່າປ່ຽນແປງໄປໃນແຕ່ລະໄລຍະໄລຍະເລີຍເນາະ. ກໍຊິປະມານ 6 ເດືອນ ຫຼືວ່າປີໜຶ່ງເນາະ ຂ້າພະເຈົ້າຈະພາທຸກທ່ານເຂົ້າມາເບິ່ງພາບບັນຍາກາດ ແລ້ວກະຄວາມໂດຍລວມນັ້ນເອງເນາະ ຂອງພາຍໃນເຂດ ໃນນະຄອນຫຼວງວຽງຈັນຂອງເຮົານີ້ ກໍຈະມີອີກຫຼາຍເຂດເດ້ ໃນສຳລັບ ເຂດອຸດສາຫະກຳແບບນີ້ເນາະ ກະຢູ່ເສັ້ນທາງເລກທີ 13 ໃຕ້ກະມີ. ຢູ່ນີ້ກະເອີ້ນວ່າເປັນຢູ່ໃນເຂດເສັ້ນທາງ 450 ປີເນາະ ກະຕັ້ງຢູ່ໃນພື້ນທີ່ກວມລວມທັງສອງເມືອງ ກະມີໄຊເສດຖາ ແລ້ວກໍເມືອງໄຊທານີເນາະ ມີພື້ນທີ່ 1,000 ກວ່າເຮັກຕານັ້ນເອງເນາະ. ສຳລັບໃນນີ້ ຖ້າຈະໃຫ້ເວົ້າເຖິງໃນຈຸດພິເສດ ແລະ ຈຸດເດັ່ນຂອງເຂດພັດທະນາກວມລວມໄຊເສດຖາ ກໍຄືບໍ່ໄດ້ໄກຈາກນະຄອນຫຼວງວຽງຈັນເນາະ ກໍຄືຕົວເມືອງນັ້ນເອງ ຊິປະມານ 14 ກິໂລແມັດເນາະ ແລ້ວໃກ້ກັບເສັ້ນທາງລົດໄຟລາວຈີນ ໃກ້ກັບໃນເຂດທີ່ເອີ້ນວ່າເສັ້ນທາງຂົນສົ່ງສິນຄ້າເຂົ້າອອກຕົວເມືອງ ກໍຄືເສັ້ນທາງ 450 ປີເນາະ ທີ່ເຊື່ອມໂຍງໃສ່ກັບດ່ານມິດຕະພາບລາວໄທ ວຽງຈັນ ໜອງຄາຍນັ້ນເອງເນາະ. ຖືວ່າເປັນເສັ້ນທາງທີ່ວ່າສຳຄັນໃນການຂົນສົ່ງສິນຄ້າລະຫວ່າງປະເທດ ແລະ ນອກຈາກນັ້ນກະຈະແມ່ນເປັນເຂດເອີ້ນວ່າທ່າບົກທ່ານາແລ້ງເນາະ ກໍຄືເປັນເຂດທີ່ຖ່ຽນສິນຄ້ານັ້ນເອງ ກໍຖືໄດ້ວ່າບໍ່ໄດ້ຢູ່ໄກກັນເລີຍເນາະ ຖ້າເຮົາເບິ່ງພາບໂດຍລວມຕົວຈິງແລ້ວ. ສຳລັບຮູບແບບການພັດທະນາເນາະ ຂອງເຂດພັດທະນາກວມລວມໄຊເສດຖານີ້ ກໍຈະເນັ້ນໃນເລື່ອງຂອງເຂດອຸດສາຫະກຳເນາະ ເນັ້ນໃສ່ການປຸງແຕ່ງເອເລັກໂທນິກເນາະ ພະລັງງານສະອາດ ຢາເຄມີ ຜະລິດອຸດສາຫະກຳ ແລະກໍສິນຄ້າສົ່ງອອກ. ຖ້າເວົ້າເຖິງໃນເຂດການຄ້າຈັ່ງຊີ້ເນາະ ກໍຈະເນັ້ນໄປໃນສ່ວນຂອງຄັງສິນຄ້າ ແລ້ວກະການບໍລິການລະບົບໂລຈິສຕິກນັ້ນເອງເນາະ ແລະ ລວມເຖິງໃນການສ້າງຕົວເມືອງໃໝ່ເນາະຂອງເຂດ ກໍຄືຈະເນັ້ນໄປໃນທີ່ພັກອາໄສ, ໂຮງແຮມ ແລ້ວກະສູນການຄ້າ, ສິ່ງອຳນວຍຄວາມສະດວກຕ່າງໆ. ສຳລັບຈຸດເດັ່ນໃນຂອງເຂດນີ້ເນາະ ເພິ່ນກໍຈະເນັ້ນໄປໃນເລື່ອງຂອງການປ່ອຍຄາບອນຕ່ຳເນາະ ທີ່ມັນມີຜົນກະທົບຕໍ່ກັບໂອໂຊນເນາະຂອງອາກາດຈັ່ງຊີ້ເນາະ. ກໍຖືໄດ້ວ່າເປັນໃນຮູບແບບຂອງການຮ່ວມມື ແລ້ວກະການພັດທະນາເນາະ ເຮັດໃຫ້ແນວໃດເນາະ ໃຫ້ພື້ນທີ່ຂອງເຂດມັນເປັນສີຂຽວເນາະ ຄືດັ່ງທີ່ທຸກທ່ານກາຍມານັ້ນເອງ. ຈຸດທີ່ທຸກທ່ານເຫັນເປັນຖັງໃຫຍ່ໆເນາະ ນີ້ກໍເອີ້ນວ່າເປັນຈຸດກັກເກັບນ້ຳມັນນັ້ນເອງເນາະ ເພາະວ່າເປັນໂຮງກັ່ນນ້ຳມັນເນາະ ທີ່ວ່າໃຫຍ່ທີ່ສຸດໃນ ສປປ ລາວ ກໍຄືແມ່ນຕັ້ງຢູ່ພາຍໃນເຂດພັດທະນາກວມລວມໄຊເສດຖານີ້ເອງເນາະ. ແຕ່ສຳລັບໃນປັດຈຸບັນນີ້ເນາະ ກໍບໍ່ແນ່ໃຈວ່າເພິ່ນເລີ່ມຜະລິດກັ່ນ ຫຼືວ່າຍັງບໍ່ໄດ້ເລີ່ມມີການຜະລິດເນາະ. ອັນນີ້ຂ້າພະເຈົ້າກໍໃຫ້ຄຳຕອບທີ່ແນ່ນອນບໍ່ໄດ້ເນາະ ເພາະວ່າຕາມທີ່ສັງເກດເຫັນຢູ່ນີ້ເນາະ ເຮົາກໍຈະເຫັນໄດ້ວ່າເພິ່ນກໍຈະມີພະນັກງານ ມີການເຂົ້າອອກໃນສ່ວນນີ້ຢູ່ເດີທຸກທ່ານ ແຕ່ວ່າປະຕູເຂົ້າຈະແມ່ນອີກຟາກທາງດ້ານໜຶ່ງເນາະ. ໃນສ່ວນນີ້ຈະແມ່ນເປັນອີກຟາກທາງດ້ານຫຼັງ ແລ້ວເຮົາກໍຈະເຫັນເຂົ້າມາຮອດຈຸດນີ້ເນາະ ກໍຈະເຫັນມີໃຫຍ່ໆເລີຍເນາະ ນີ້ ມີອ່າງກັກເກັບນ້ຳມັນເນາະ ຂະໜາດໃຫຍ່ ເພິ່ນກໍຈະຂຽນວ່າລາວເປັກເນາະ ກໍຈະມີນ້ຳມັນແອັດຊັງ ນ້ຳມັນກາຊວນ ແລ້ວກໍຮູບແບບຂອງຕ່າງໆເນາະ ຂອງກາດນັ້ນເອງເນາະ ກໍແມ່ນຢູ່ພາຍໃນຂອງຈຸດນີ້. ແລະ ນອກຈາກນີ້ກໍຈະມີຫຼາຍເດ້ ແລ້ວກໍຈະມີກາດແບບທຳມະຊາດບໍ່ ຈັ່ງຊີ້ເນາະ ຂ້າພະເຈົ້າກໍຈະເຫັນວ່າມີໂຮງງານແກັສເນາະ ມີອີ່ຫຍັງເນາະ ແກັສອີ່ຫຍັງຈັກຢ່າງນີ້ແຫຼະເນາະ ຖັດຕໍ່ຈາກນີ້ໄປໜ້ອຍໜຶ່ງເນາະ ກໍຈະມີຢູ່ຫັ້ນແຫຼະເນາະທຸກທ່ານ. ລວມແລ້ວໃນປັດຈຸບັນກໍຈະເຫັນວ່າມີໂຮງງານໂຮງຈັກເນາະ ຫຼາຍເລີຍ ເຂົ້າມາຖືວ່າຫຼາຍຈາກແຕ່ເດີມຫຼາຍແລ້ວ. ຖ້າປຽບທຽບໃນໄລຍະທີ່ມີການແຜ່ລະບາດຂອງເຊື້ອພະຍາດໂຄວິດ-19 ໃນຕອນນັ້ນກັບຕອນນີ້ ຂ້າພະເຈົ້າຮູ້ສຶກໄດ້ວ່າການເຕີບໂຕຂອງໂຮງງານ ແລະກະການຈ້າງງານຢູ່ໃນນີ້ຮູ້ສຶກວ່າເພີ່ມຂຶ້ນເນາະໃນແຕ່ລະປີ ແລະກະບວກກັບວ່າໃນໄລຍະນີ້ເນາະ ທາງລັດຖະບານ ແລະກະທາງໜ່ວຍງານຕ່າງໆເນາະ ເພິ່ນກະໄດ້ມີການອອກນະໂຍບາຍການສົ່ງເສີມການລົງທຶນເນາະພາຍໃນປະເທດ ບໍ່ວ່າຈະເປັນໃນເຂດດ້ານຂອງການບໍລິການຕ່າງໆ ໂຮງງານອຸດສາຫະກຳ ຫຼືວ່າໃນພາກສ່ວນຕ່າງໆເນາະ ກໍເຫັນມີຂ່າວເລື້ອຍໆຈັ່ງຊີ້ເນາະ ມີການຈັບມື ການຮ່ວມມືກັນກັບພາກເອກະຊົນ ແລ້ວກໍພາກລັດ ແລ້ວກໍນັກລົງທຶນພາຍໃນ ແລ້ວກໍນັກລົງທຶນຕ່າງຊາດຈັ່ງຊີ້ເນາະ ກໍຮູ້ສຶກໄດ້ວ່າມີເພີ່ມຂຶ້ນມາເລື້ອຍໆເນາະ. ຫາກວ່າທ່ານໃດເນາະໄດ້ຕິດຕາມຂ່າວສານເນາະ ທາງລາວເຮົາກໍຈະເຫັນວ່າເພິ່ນມີການຕັ້ງໂຮງງານຢູ່ຈຸດນັ້ນ ການສ້າງເຂດນັ້ນນີ້ເນາະ ກໍຄືຢູ່ທີ່ຫຼັກ 20 ເນາະ ບໍ່ວ່າຈະຢູ່ຫຼັກ 20 ແລ້ວກໍຢູ່ເຊກອງເນາະ ເຫັນໄດ້ວ່າເພິ່ນຈະມີໂຮງງານ ເອີ້ນວ່າຜະລິດພະລັງງານໄຟຟ້າແບບສະອາດເນາະ ພະລັງງານສະອາດກໍຄືພະລັງງານທີ່ໃຊ້ກັງຫັນລົມເນາະ. ເຂົາເຈົ້າກໍຢາກຈະເດີນທາງໄປຢູ່ເນາະ ແຕ່ວ່າຕິດໃນຊ່ວງໄລຍະນີ້ເນາະ ເປັນລະດູຝົນ ການເດີນທາງກໍຈະມັກພົບອຸປະສັກແດ່ ແລ້ວກໍລວມເຖິງໃນເຂດທັງທີ່ມີຊາຍແດນຕິດກັບຫວຽດນາມ ຫຼືກັບຈີນເນາະ ທີ່ຈະໄປນັ້ນ ມັນກໍຈະມີຮັບຜົນກະທົບເນາະ ຈາກອິດທິພົນ ຈາກພາຍຸເນາະ ຈາກປະເທດເພື່ອນບ້ານເຮົາຈັ່ງຊີ້ ແລ້ວກະຈຸດທີ່ຈະໄປມັນກະບໍ່ສາມາດເດີນທາງໄປໄດ້. ອັນນີ້ກໍເປັນອຸປະສັກອັນໜຶ່ງໃນການເດີນທາງເນາະ. ຂ້າພະເຈົ້າຄິດວ່າເອົາໄວ້ໃຫ້ມັນຄ່າຍຄາຍລົງຫຼາຍກວ່ານີ້ເນາະ ຈະເດີນທາງໄປໃນຈຸດຕ່າງໆ ຈະພາທຸກທ່ານເນາະໄປເບິ່ງການພັດທະນາໃນເມືອງ ແລ້ວກະແຂວງທາງພາກໃຕ້ຂອງລາວເຮົາໃຫ້ຫຼາຍຂຶ້ນເນາະ ໃນ ການເດີນທາງ. ອັນນີ້ກໍຄືເປັນເປົ້າໝາຍເນາະ ທີ່ຈະພາທຸກທ່ານໄປ ກໍໄປເບິ່ງໄປສຳຜັດກັບວິຖີຊີວິດຕ່າງໆນັ້ນເອງ. ອັນນີ້ກໍຄືຈະເປັນອີກໜຶ່ງໂຮງງານ ນີ້ເຮົາອອກມາກໍຈະເຫັນເນາະ ເພິ່ນກໍ ບາງໂຮງງານເພິ່ນກໍຫາກໍສ້າງແລ້ວ ຫຼືບາງໂຮງງານເພິ່ນກໍເລີ່ມຜະລິດໃນສ່ວນຂອງວຽກງານຂອງເພິ່ນ ແລ້ວກໍສິນຄ້າຂອງເພິ່ນກໍຖືວ່າດຳເນີນໄປແລ້ວເນາະ. ເຮົາກໍຈະເຫັນໃນໂຮງງານນີ້ບໍ່ໄດ້ມີເປັນໂຮງງານເປົ່າວ່າງເດ້ທຸກທ່ານເນາະ ເປັນໂຮງງານທີ່ວ່າຫາກໍ່ສ້າງ ແລ້ວກໍບາງໂຮງງານຈັ່ງຊີ້ຫາກໍເອົາເຄື່ອງເຂົ້າເນາະ ບາງໂຮງງານກໍປະກາດຮັບພະນັກງານ. ຢູ່ໃນນີ້ເນາະ ຕາມທີ່ສັງເກດເຫັນ ສຳລັບການຈ້າງງານຢູ່ໃນນີ້ນະ ກໍຈະແມ່ນເລີ່ມຕົ້ນທີ່ 6 ລ້ານເນາະ ຕໍ່ເດືອນ ສຳລັບຄ່າຈ້າງແຮງງານເດີທຸກທ່ານເນາະ 5 ລ້ານ 6 ລ້ານຕໍ່ເດືອນເນາະ ແລ້ວກໍຂຶ້ນກັບການຜະລິດເນາະ. ຖ້າເວົ້າເຖິງຖ້າເປັນໂຮງງານໃນເລື່ອງຂອງຜະລິດເສື້ອຜ້າ ຫຼືຕ່າງໆຊີ້ເນາະ ມັນກໍຈະມີໃນສ່ວນຕ່າງໆ ໃນລາຍໄດ້ຕ່າງໆຕື່ມໆເນາະ ທີ່ເຂົ້າມາ. ເພິ່ນກໍຈະຜັກດັນໃນເລື່ອງຂອງການຈ້າງແຮງງານເນາະ ເພື່ອບໍ່ໃຫ້ແຮງງານຂອງພາຍໃນປະເທດນີ້ເນາະ ຫຼັ່ງໄຫຼອອກໄປຫຼາຍ ໃຫ້ເກີດມີການຈ້າງງານເນາະ ພາຍໃນປະເທດຈັ່ງຊີ້ເນາະ ເພື່ອເປັນການສົ່ງເສີມ ເພື່ອບໍ່ໃຫ້ເຮົານີ້ເນາະ ເດີນໄປໄກເນາະ ອອກນອກປະເທດຈັ່ງຊີ້ເນາະ. ເພາະວ່າການທີ່ເຮົາໄດ້ສົ່ງເສີມໃນສ່ວນຂອງທາງບ້ານເຮົາ ມັນກໍຈະເປັນການດີເນາະ ເພື່ອໜຶ່ງ ເຮົາມີແຮງງານທີ່ຮອງຮັບ ມີໂຮງງານທີ່ຮັບຮອງເນາະ ສຳລັບຜູ້ທີ່ຈະມາໃຊ້ແຮງງານ ແລະ ຜູ້ທີ່ຈະໃຊ້ແຮງງານຈັ່ງຊີ້ ກໍຖືໄດ້ວ່າໃຫ້ມັນສົມດຸນ ໃຫ້ມັນແມັດກັນເນາະ. ອັນນີ້ກໍຖືໄດ້ວ່າເປັນການຜັກດັນໃນສ່ວນຂອງພາກສ່ວນຕ່າງໆໃນປັດຈຸບັນນີ້ເນາະ ຕາມທີ່ຂ້າພະເຈົ້າຕິດຕາມຂ່າວສານເນາະ ເພິ່ນກໍມີການສົ່ງເສີມ ແລ້ວກໍຜັກດັນຢູ່ເລື້ອຍໆເລີຍເນາະ. ອັນນີ້ກໍຕ້ອງໃຫ້ສົມເຫດສົມຜົນໃນປັດຈຸບັນນີ້ນີ້ທຸກທ່ານເນາະ ກໍຈະເຫັນໃນແຕ່ລະມື້ເນາະ ຂ້າພະເຈົ້າເດີນທາງເຂົ້າອອກໃນຕົວເມືອງ ກໍຈະເຫັນໄດ້ວ່າເສັ້ນທາງ 450 ປີ ເປັນເສັ້ນທາງທີ່ວ່າມີການຂົນສົ່ງສິນຄ້າຂ້າມລະຫວ່າງລາວໄທນີ້ຫຼາຍເລີຍແຫຼະເນາະ. ແລ້ວຖ້າວ່າເຮົາເດີນທາງດ້ວຍເສັ້ນທາງລົດໄຟລາວຈີນ ເຮົາກໍຈະເຫັນໄດ້ວ່າແຕ່ລະສະຖານີຂອງລົດໄຟເນາະ ເພິ່ນກໍຈະມີຈຸດທຽນສິນຄ້າ ແລ້ວກໍເຮົາຈະເຫັນໄດ້ວ່າມີໃນແຕ່ລະມື້ນີ້ຈະມີຂະບວນຂົນສົ່ງສິນຄ້ານີ້ອອກຈາກລາວເຮົານີ້ໄປທາງຈີນນີ້ ກໍຖືວ່າໃນແຕ່ລະວັນນີ້ກໍມີຫຼາຍຂະບວນເນາະ. ກໍຖືວ່າໃນປັດຈຸບັນນີ້ເນາະ ການຄ້າໃນບ້ານເຮົາກໍຖືໄດ້ວ່າມີລາຍໄດ້ທີ່ເພີ່ມຂຶ້ນເນາະ ຈາກສະຖິຕິ ແລະ ກໍຈາກຕົວເລກເນາະ ທີ່ເພິ່ນໄດ້ມີລະບຸຂອງການລາຍງານທີ່ຜ່ານມາເນາະ. ອັນນີ້ໃນສ່ວນທາງດ້ານນີ້ນະ ກໍຈະແມ່ນເປັນເຂດຂອງການຄ້າເນາະ ກໍຈະມີໃນສ່ວນຂອງຮ້ານອາຫານ ຮ້ານຄ້າ ທີ່ພັກ ຖັດຕໍ່ມາກໍຈະເປັນ ເອີ້ນວ່າເປັນຫໍພັກເນາະ ຂອງພະນັກງານນັ້ນເອງນະ ຂອງພາຍໃນເຂດນີ້ເດ້ທຸກທ່ານເນາະ. ໃນສ່ວນຂອງທາງດ້ານຫຼັງນີ້ເນຍ ຕຶກຕ່າງໆທີ່ທຸກທ່ານເຫັນນີ້ເນາະ ກໍຈະແມ່ນເປັນຫໍພັກຂອງພະນັກງານເນາະ ທີ່ເພິ່ນເຂົ້າມາເຮັດວຽກຢູ່ພາຍດ້ານໃນນີ້ ເຕັມເບິດເລີຍນີ້ທຸກທ່ານເນາະ ເຕັມເບິດເລີຍນີ້. ຕອນແລງໆ ຕອນບັນຍາກາດຄ່ຳແລງ ຫຼັງຈາກເລີກວຽກ ເຮົາກໍຈະເຫັນມີຜູ້ຄົນນີ້ຫຼາກຫຼາຍເນາະ. ແຕ່ອັນນີ້ເປັນພາບບັນຍາກາດຕອນສວຍເນາະ ທີ່ຂ້າພະເຈົ້າເຂົ້າມາບັນທຶກພາບ ແລະ ເຮົາກໍຈະເຫັນໄດ້ວ່າການສ້າງໂຮງງານ ສ້າງບໍລິສັດຕ່າງໆນະ ຢູ່ໃນນີ້ກໍຈະມີອີກຫຼາຍຈຸດຢູ່ເນາະ. ກໍຮູ້ສຶກໄດ້ວ່າມັນເລີ່ມລົງຕົວລະ ຂ້າພະເຈົ້າສັງເກດເຫັນເນາະວ່າມີຫຼາຍໆຈຸດເນາະ ພາຍໃນເຂດນີ້ຈະແຕກຕ່າງໃນໄລຍະປີ 2 ປີທີ່ຜ່ານມາເນາະ ທີ່ເຄີຍນຳສະເໜີວ່າ ໂອ້ ຮູ້ສຶກວ່າມັນຍັງບໍ່ປານໃດເນາະ ແຕ່ວ່າຕົກມາຮອດປັດຈຸບັນນີ້ ຮູ້ສຶກວ່າພາຍໃນເຂດນີ້ມັນມີຫຼາຍໆຢ່າງເນາະ ທີ່ລົງຕົວໄປ ແລະ ທີ່ສຳຄັນກໍຄື ຈາກເຂດພັດທະນາກວມລວມໄຊເສດຖາເນາະ ຫາເຂດເສດຖະກິດພິເສດບຶງທາດຫຼວງ ກໍບໍ່ໄດ້ຢູ່ໄກກັນໄດ໋ທຸກທ່ານເນາະ. ອັນນັ້ນກໍຢູ່ທີ່ເມືອງໄຊເສດຖາຄືກັນ ອັນນີ້ກໍຢູ່ເມືອງໄຊເສດຖາເນາະ ແຕ່ວ່າເຂດພັດທະນາກວມລວມໄຊເສດຖານີ້ກໍຈະແມ່ນຢູ່ເສັ້ນທາງ 450 ປີເນາະ ທາງໂຊນນີ້ອອກມານອກໜ້ອຍໆໜຶ່ງເນາະ ແຕ່ວ່າເຂດເສດຖະກິດພິເສດບຶງທາດຫຼວງເນາະ ກໍແມ່ນຢູ່ໃນຕົວເມືອງເລີຍເນາະ ໃກ້ໆກັບສູນການຄ້າລາວເອເຕັກເນາະ. ທາງດ້ານຈຸດນັ້ນເພິ່ນກໍຈະເນັ້ນໃນເລື່ອງຂອງ ເອີ້ນວ່າອາຄານທີ່ພັກອາໄສເນາະ ແລ້ວກໍລວມເຖິງໃນທຸລະກິດທີ່ເອີ້ນວ່າການ ເອີ້ນວ່າບໍ່ແມ່ນເຂດອຸດສາຫະກຳເນາະ ໃນຈຸດນັ້ນຫັ້ນນະ ມັນຈະເປັນເຂດໃນເລື່ອງຂອງເສດຖະກິດ ໃນເລື່ອງຂອງການຄ້າ ໂຮງແຮມ ທີ່ພັກ ການບໍລິການເນາະ ໃນເຂດເສດຖະກິດພິເສດບຶງທາດຫຼວງໃນຈຸດນັ້ນເນາະ. ແລະ ຢູ່ນີ້ຖັດຕໍ່ມາກໍຈະແມ່ນເປັນໂຮງງານຜະລິດຫົວອາຫານເນາະ ທີ່ເຮົາຈະເຫັນວ່າຮ້ານຂາຍສິນຄ້າ ວັດສະດຸກໍ່ສ້າງ, ຮ້ານຂາຍອາຫານ, ຮ້ານຂາຍເຄື່ອງທົ່ວໄປເນາະ ມີຢູ່ໃນນະຄອນຫຼວງວຽງຈັນ ແຕ່ຢູ່ໃນລາວເຮົາຈັ່ງຊີ້ ເຮົາກໍຈະເຫັນວ່າມີຜະລິດຕະພັນເນາະ ຂອງອາຫານຍີ່ຫໍ້ນີ້ອອກໄປວາງຈຳໜ່າຍນະ ຢູ່ໃນຮ້ານຄ້າຕ່າງໆໃນທົ່ວເລີຍເນາະ. ນີ້ເປັນຮອນໂນ່ເນາະ ກະຊິແມ່ນຢູ່ໃນປະມານນີ້ເລີຍ. ແລ້ວກະຖັດຕໍ່ຈາກນີ້ໄປກະຈະແມ່ນເປັນອາຄານທີ່ພັກເນາະ ຂອງພະນັກງານຂອງເພິ່ນເນາະ. ນີ້ເພິ່ນກະຈະມີການແບ່ງໂຊນ ການແບ່ງເຂດກັນໄປແບບນີ້ເລີຍ. ແຕ່ລະຄັ້ງເນາະທີ່ເຂົ້າມາ ຂ້າພະເຈົ້າກໍຮູ້ສຶກວ່າເຫັນການປ່ຽນແປງເນາະ. ອັນນີ້ກໍເປັນອີກໜຶ່ງເລື່ອງລາວ ເປັນອີກໜຶ່ງເຂດເນາະທີ່ມານຳສະເໜີໃຫ້ທຸກທ່ານໄດ້ຮັບຊົມ ແລ້ວກໍເປັນການອັບເດດຂ່າວສານ ແລ້ວກໍເປັນການພາທຸກທ່ານເນາະມາເບິ່ງຄວາມຄືບໜ້າໃນທາງບ້ານເຮົາເນາະ. ເພາະວ່າຂ້າພະເຈົ້າກໍຢາກໃຫ້ທຸກທ່ານໄດ້ເຫັນວ່າ ໂອ້ ປັດຈຸບັນນີ້ການປ່ຽນແປງເນາະ ຂອງທາງບ້ານເຮົາມັນເປັນແນວໃດເນາະ ກ້າວໄປຮອດໃສກັນແລ້ວເນາະ ມີສິ່ງໃດທີ່ເຂົ້າມາ ແລະ ມີສິ່ງໃດເນາະທີ່ຍັງຄົງທີ່ຢູ່ເນາະ. ຂ້າພະເຈົ້າກໍນຳສະເໜີໃນຮູບແບບຄວາມເປັນຈິງເນາະ ແລ້ວກໍໄດ້ເຫັນພາບຈິງໃນການນຳສະເໜີຂໍ້ມູນອັນໃດເນາະທີ່ນຳສະເໜີອອກຕໍ່ໄປແລ້ວເນາະ ຫາກວ່າມັນບໍ່ຄົບຖ້ວນ ຫຼືວ່າຕົກຫຼົ່ນໃນຈຸດໃດເນາະ ທ່ານຜູ້ຊົມກໍສາມາດຕິຊົມ ແລ້ວກໍແນະນຳເຂົ້າມາເພີ່ມຕື່ມໄດ້. ອັນນີ້ກໍເປັນອີກພາບບັນຍາກາດໃນສ່ວນໜຶ່ງເນາະ ທີ່ໃນການນຳສະເໜີກໍຄືແມ່ນເຂດພັດທະນາກວມລວມໄຊເສດຖາເນາະ ເປັນອີກໜຶ່ງເຂດຂະໜາດໃຫຍ່ ເຂດອຸດສາຫະກຳການຜະລິດສິນຄ້າຢູ່ພາຍໃນບ້ານຂອງເຮົາ ແລ້ວກໍເປັນການຂາຍທັງພາຍໃນເຮົາຕື່ມ ແລ້ວກໍສົ່ງອອກໄປຕື່ມນັ້ນເອງເນາະ. ເປັນເຂດທີ່ມີການລົງທຶນເນາະ ຂອງການລົງທຶນຈາກຕ່າງຊາດນັ້ນເອງເນາະ ໂດຍສະເພາະກໍແມ່ນມີຫຼາຍໆປະເທດເນາະ ມີຫຼາຍໆນັກທຸລະກິດຈັ່ງຊີ້ ທີ່ເພິ່ນເຂົ້າມາລົງທຶນ. ອັນນີ້ຈະແມ່ນໃນສ່ວນຂອງທາງດ້ານນອກເລີຍເນາະ ເຮົາກໍຊິຂັບລົດອອກຈາກພາຍໃນເຂດນີ້ ແລ້ວກໍເຂົ້າມາກໍຈະໄດ້ເຫັນມີຕຶກຫຍັງຕ່າງໆ ແລ້ວກໍພາຍໃນເຂດນີ້ເພິ່ນກໍຈະມີໃນສ່ວນຂອງບໍລິຫານ ແລະ ນອກຈາກນັ້ນນະ ເຮົາກໍຈະເຫັນມີປະຕູໂຂງເຂົ້າມາເລີຍນະທຸກທ່ານ. ທ່ານໃດທີ່ຢາກຈະມາສຳຜັດດ້ວຍຕົວຂອງທ່ານເອງ ຢາກຈະເຂົ້າມາເຫັນມາເບິ່ງນະ ກໍເຂົ້າມາໄດ້ເດີທຸກທ່ານເນາະ. ກະບໍ່ໄດ້ຢູ່ໄກເນາະ ຈາກເສັ້ນທາງ 450 ປີເນາະ ຫຼືວ່າເສີດໃນ Google Map ກໍໄດ້ເນາະ ວ່າເຂດພັດທະນາກວມລວມໄຊເສດຖາເນາະ ເຮົາກໍຈະເຫັນເລີຍເນາະ ກໍມາໄດ້ເລີຍເນາະ. ຂອບໃຈທຸກທ່ານເນາະທີ່ຮັບຊົມ ແລະ ຕິດຕາມ.